ເນາະ ຂໍ້ທີສາມ ເຮົາຈະມາເບິ່ງເນາະ ເພິ່ນໃຫ້ວ່າໄລຍະຫ່າງຈາກວັດຖຸ ຂອງວັດຖຸເນາະ ໄລຍະຫ່າງແຕ່ A ຫາ B ຕ້ອງໃຫຍ່ກວ່າໄລຍະລັດສະໝີຂອງແວ່ນເນາະ. ເຮົາມາເບິ່ງເລີຍ ຄືໄລຍະຫ່າງແຕ່ A ຫາ B ເນາະ ເຊິ່ງວ່າ B ນີ້ນະ ສາຍແສງໄປກະທົບໃສ່ໜ້າແວ່ນ ແລ້ວມັນຈະເກີດຮັບແສງມາຜ່ານຈຸດສຸມ ແລ້ວບາດນີ້ຕໍ່ມາ ກໍລະນີທີສອງແມ່ນໄລຍະຂອງ A ແມ່ນ A ທີ່ສາຍແສງໄປກະທົບໃສ່ໜ້າແວ່ນເນາະ ແລ້ວມັນຈະເກີດມີການຮັບແສງເນາະ ຜ່ານຈຸດສຸມຄືກັນ ຜ່ານຈຸດສຸມຄືກັນ. ແລ້ວບາດນີ້ເນາະ ກໍລະນີຕໍ່ມານີ້ກໍຄືເມັດ A ມີສາຍແສງ ໂດຍວ່າຜ່ານຈຸດ ສາຍແສງມາກະທົບໃສ່ ໂດຍວ່າຜ່ານໃສ່ເມັດ C ເນາະ ໄປກະທົບໃສ່ໜ້າແວ່ນ ແລ້ວມັນສະທ້ອນກັບຄືນໃສ່ເມັດ C ຄືເກົ່າ. ແລ້ວເຮົາມາເບິ່ງວ່າເມັດ B ນີ້ເນາະ ມັນສາຍແສງອອກມາຜ່ານເມັດ C ນີ້ນະ ຜ່ານເມັດ C ມາ ແລ້ວມັນຜ່ານເມັດ C ແລ້ວມັນແສງສະທ້ອນກັບຄືນໄປຫາເມັດ B ຄືເກົ່າ ໂດຍທີ່ວ່າເມັດ C ຜ່ານເມັດ C ມາ ມັນມາຕັດກັນຢູ່ເປັນເມັດ B ຂີດເນາະ. ແລ້ວເມັດ A ນີ້ຄືກັນ ເວລາມາຕັດກັນ ມັນຜ່ານເມັດ C ມາແລ້ວ ມັນຈະມາຈຸດຕັດກັນ ເຮົາໝາຍເປັນເມັດ A ຂີດ. ໂດຍສົມມຸດອັນນີ້ເນາະ ສະຫຼຸບແລ້ວເນາະ ເຮົາຈະໄດ້ຢູ່ຮູບຈິງເນາະ ໄດ້ຮູບຈິງຢູ່ຄືເມັດ A ຂີດກັບ B ຂີດ. ໂດຍຕໍ່ມາເຮົາຈະມາເບິ່ງແວ່ນກົງສວນເນາະ ແວ່ນກົງສວນຄືກັນ ໄລຍະຫ່າງແຕ່ A ຫາ B ເນາະ ເຊິ່ງວ່າ B ນີ້ນະ ສາຍແສງໄປກະທົບໃສ່ໜ້າແວ່ນ ແລ້ວມັນກໍເກີດມີການຮັກແສງຂຶ້ນ ແຕ່ວ່າສ່ວນແກ່ຍາວຂອງມັນທາງດ້ານຫຼັງແວ່ນນີ້ ມັນຈະມາຜ່ານຈຸດສຸມ. ໂຕຕໍ່ມາແມ່ນເມັດ B ນີ້ ສາຍແສງລົງມາກະທົບໃສ່ໜ້າແວ່ນເນາະ ແລ້ວມັນເກີດການສະທ້ອນກັບຄືນ ເຊິ່ງວ່າທາງຫຼັງແວ່ນເນາະ ມັນຈະແກ່ຍາວໄປຜ່ານເມັດ C. ຕົວຂໍ້ A ຄືກັນ ຂໍ້ A ຄືເມັດ A ນີ້ຜ່ານສາຍແສງໄປກະທົບໃສ່ໜ້າແວ່ນເນາະ ໃສ່ໜ້າແວ່ນ ແລ້ວໃສ່ໜ້າແວ່ນ ແລ້ວມັນຫັ້ນນະ ສ່ວນທາງຫຼັງຈະແກ່ຍາວໄປຜ່ານຈຸດສຸມຄືກັນ ໂດຍທີ່ວ່າຈຸດສຸມນີ້ເນາະ ມັນມາຈຸດສຸມ ຜ່ານຈຸດສຸມຄືກັນ. ຂໍ້ມາ A ແລ້ວສາຍແສງໄປກະທົບໃສ່ແວ່ນ ແຕ່ວ່າແສງສະທ້ອນກັບໄປຫາເມັດ A ຄືເກົ່າ ແຕ່ວ່າທາງຫຼັງຈະແກ່ຍາວໄປໂດຍໄປຜ່ານເມັດ C ເມັດ C ເຊິ່ງເຮົາເບິ່ງວ່າທາງສ່ວນແກ່ຍາວກັນເນາະ ມັນຈະ ຂອງອັນນີ້ມັນຈະໄດ້ຢູ່ຮູບລວງເນາະ ທາງຫຼັງແວ່ນໝາຍເປັນ B ຂີດ A ຂີດ. ຕົວຕໍ່ມາເຮົາມາເບິ່ງເທົ່ານີ້ເນາະ ສຳລັບການແວ່ນຂອງແວ່ນກົງສວນ.